ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນເນາະ, ມື້ນີ້ຊິພາໄປເກັບເຫັດເນາະ ວ່າຫຼາຍສ່ຳໃດເນາະ. ເຫັດປູກເອງ. ເນາະ ເປັນຫຼາຍອີ່ຫຼີ ປູກຄົນດຽວພີ່ນ້ອງ. ອອກຄອນດຽວ ເປັນບັກຫຼາຍໆ. ປູກແຕ່ຕອນດິບໆ ຕັດມາໃໝ່. ສ່ວນປະສົມກໍບໍ່ມີຫຍັງຫຼາຍພີ່ນ້ອງ ມີແຕ່ເຊື້ອເຫັດກັບຂີ້ເລື່ອຍເນາະ ປະສົມນ້ຳໜ້ອຍໜຶ່ງ ແລ້ວເຮົາກໍມາຊີຮູປູກ. ໂຕນີ້ນີ້ແມ່ນປູກເທື່ອທີສອງ ໂຕນີ້ ກໍເລີຍຍັງບໍ່ທັນອອກເທື່ອ. ສ່ວນໂຕນີ້ປູກໄດ້ 3 ເດືອນ ແລ້ວກໍຈະຫຼາຍປານນີ້. ຄອນດຽວພີ່ນ້ອງ. ປູກໄວ້ກິນເນາະ. ມັນຈະອອກເຕັມລຳເລີຍ. ທາງເທິງກໍອອກເຊື້ອເຫັດ. ລອງຊື້ມາປູກເບິ່ງເດີພີ່ນ້ອງ. ໂຕນີ້ກໍຫາກໍປູກ ໄປຊີຮູເບິ່ງໂຕນີ້. ລັກສະນະຮູມັນຈະເປັນແບບນີ້ ເຮົາຊີແລ້ວເຮົາປູກ ສຳຄັນຄືຫົດນ້ຳມັນເນາະ. ມີແຕ່ດອກໃຫຍ່ໆ ພີ່ນ້ອງເອີຍ. ມາເກັບເຫັດພີ່ນ້ອງ ເຫັດຫຼາຍ. ໄດ້ຫຼາຍເຕີບເດີພີ່ນ້ອງເອີຍ. ແລ້ວມາເກັບນຳ. ມາລອຍຂ້າງນຳບໍ່ເປັນ. ມີຫຼາຍບໍ່ດຽວນີ້? ໂອ້ ຫຼາຍພີ່ນ້ອງ ຫຼາຍແທ້ຫຼາຍວ່າ. ເລີຍຊິກິນໝົດ. ເຮົາຈະເລືອກເອົາແຕ່ດອກໃຫຍ່ເນາະພີ່ນ້ອງ, ດອກນ້ອຍເຮົາຈະປະໄວ້. ດຽວມື້ອື່ນເຮົາຈະມາເກັບອີກ ແລ້ວມາເບິ່ງອີກມັນຊິຂຶ້ນຫຼາຍປານໃດບໍ່. ດອກມັນກຳລັງຂຶ້ນງາມເດ. ພີ່ນ້ອງ ໂຕນີ້ແຮ່ງດອກໃຫຍ່.